ະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ Kimberly Channel ເນາະ. ມື້ນີ້ແມ່ນເປັນມື້ດີເນາະທຸກຄົນເນາະ ເປັນມື້ຄ້າຍວັນເກີດຂອງຄຸນພໍ່ ຫຼືວ່າໃນນາມທີ່ທຸກຄົນຮູ້ຈັກຄືຫຍັງ ອາຈານຄຸນພໍ່ເນາະທຸກຄົນເນາະ. ມື້ນີ້ແມ່ນຄີມ ແລະ ຄຸນແມ່ເນາະ ຈະຈັດຕຽມວັນເກີດເລັກໆນ້ອຍໆ ແຕ່ວ່າຄຸນແມ່ຊື້ເຄ້ກມາກ້ອນໜຶ່ງ ເປົ່າແຕ່ຄອບຄົວເຮົາເນາະ. ແລ້ວກະມາເບິ່ງເມນູມື້ນີ້ວ່າເຮົາເຮັດເມນູຫຍັງເນາະ ໄປເບິ່ງກັນເລີຍເດີ. ເມນູມື້ນີ້ທີ່ເຮົາຈະເຮັດແມ່ນເສສວນເນາະທຸກຄົນເນາະ. ເຮັດງ່າຍໆ ແມ່ນ ເຮົາກໍຈະບໍ່ເຮັດຫຍັງຫຼາຍດອກ ເພາະວ່າແມ່ກໍຍາມແດ່ເນາະ. ດຽວເຮັດສູ່ກິນແລ້ວກໍຊິໄດ້ໄປ. ແມ່ນ ມື້ນີ້ກໍເປັນມື້ສັນວັນດີຊິຊະ. ຂໍໃຫ້ທຸກຄົນທາຍເບິ່ງດູວ່າ ຄຸນພໍ່ຂອງຄິມເບີລີນີ້ອາຍຸຈັກຂວບແລ້ວ. ຕອນນີ້ແມ່ນເຮົາແຊ່ເສັ້ນ ແລ້ວກໍເຕົ້າຫູ້ເນາະທຸກຄົນເນາະ. ອັນນີ້ ເຮັດງ່າຍໆ ແລ້ວກໍຊິມີໝູ ຜັກ ມີໝູເຕັມໆເລີຍ. ແລ້ວກໍມີເຫັດເຂັມ. ຖືວ່າຜັກນີ້ເຮົາໃສ່ ກິນຜັກບົ້ງ. ອັນນີ້ແມ່ນຜັກບົ້ງ ບຳລຸງສາຍຕາ. ແລ້ວກໍມີຜັກຫອມປ້ອມນີ້ ອັນນີ້ເພີ່ມຄວາມຫອມ. ນີ້ ກິນແບບງ່າຍໆ ແມ່ນເລີຍ. ແລ້ວກໍຊື້ເຄ້ກມາເປົ່າສອງສາມພໍ່ແມ່ລູກ ກໍແລ້ວເນາະ. ແລ້ວກໍມີຄຸນນ້າໃຈດີ ນັ້ນກໍຄື ຄຸນນ້າບຸນມີ. ນ້າໆທັງຫຼາຍເນາະ ແມ່ນ ທີ່ຊັບພອດຄາບອາຫານໃນມື້ນີ້. ແມ່ນແລ້ວ. ກ່ອນອື່ນກໍຕ້ອງຂອບອົກຂອບໃຈນ້ອງສາວນ້ອງຊາຍທັງຫຼາຍເນາະ ທີ່ວ່າເພິ່ນໂທມາວ່າ ເອື້ອຍເອີຍ ວ່າຊັ້ນ ມື້ນີ້ນະ ພວກນ້ອງກໍບໍ່ໄດ້ຢູ່ນຳ ແຕ່ວ່າໃຫ້ເຮັດວັນເກີດເລັກໆນ້ອຍໆ ເຮັດຫຍັງກິນພາຍໃນຄອບຄົວເອົາເດີ ພວກນ້ອງກໍບໍ່ໄດ້ຢູ່ ວ່າຊັ້ນ. ແລ້ວເພິ່ນໂທມາ ແລ້ວກໍເພິ່ນກໍນັ້ນເນາະ ເພິ່ນເປັນຄົນຊັບພອດເນາະ ເພິ່ນກໍໂອນເງິນມາ ແລ້ວກໍວ່າ ໃຫ້ເຮັດໃຫ້ອ້າຍເຂີຍເດີ ວ່າຊັ້ນ. ຂໍໃຫ້ອ້າຍເຂີຍຫັ້ນມີສຸຂະພາບແຂງແຮງ ຢູ່ເປັນທີ່ເພິ່ງທີ່ພາໃຫ້ພວກນ້ອງພວກໜຸ່ມເດີ ວ່າຊັ້ນ. ແລ້ວກໍອີ່ແມ່ຂອບອົກຂອບໃຈ ແລ້ວກໍຂໍໃຫ້ນ້ອງໜຸ່ມແຕ່ລະຄົນຫັ້ນ ມີສຸຂະພາບແຂງແຮງ ຊື້ໄດ້ຂາຍໝານ ຊື້ຖືກຂາຍແພງເນາະ. ໄປທາງບົກກໍຂໍໃຫ້ໄດ້ພົບຖົງເງິນຖົງຄຳເນາະ ໄປທາງນ້ຳກໍຂໍໃຫ້ໄດ້ພົບແກ້ວນິນເພັດນິນຈິນດາເນາະ. ແມ່ກໍອວຍພອນໄປເນາະ ອວຍພອນມ່ວນໆໃຫ້ນ້ອງແຕ່ລະຄົນເນາະ ຊື້ໄດ້ຂາຍໝານ ລ່ຳລວຍເງິນທອງ ໄປທາງໃດກໍຂໍໃຫ້ໄດ້ພົບໄດ້ເຈີແຕ່ສິ່ງດີໆເນາະ. ກະສິ່ງອື່ນໃດກໍຄືສຸຂະພາບນີ້ແຫຼະເນາະ. ມີສຸຂະພາບແຂງແຮງ ເພື່ອທີ່ວ່າຊິໄດ້ມີເຫື່ອມີແຮງສູ້ຊີວິດ ແລ້ວກະຊິໄດ້ມີເວລາຫາເງິນຫາຄຳມາເກື້ອຈູນຄອບຄົວ ເບິ່ງລູກເບິ່ງເຕົ້າເນາະ. ຄິມເບີລີກໍຄືກັນເນາະ. ນີ້ກໍເປັນມື້ສັນວັນດີ ເປັນວັນເກີດຂອງຄຸນພໍ່. ປົກກະຕິແລ້ວຄຸນພໍ່ຈະບໍ່ເຮັດເດ້ ເພິ່ນຈະບໍ່ມັກໃຫ້ເພິ່ນເຮັດວັນເກີດເນາະ. ແຕ່ມື້ນີ້ເຮົາເຮັດເລັກໆນ້ອຍໆ ເລັກໆນ້ອຍໆ ສ່ຳກັບວ່າເຮົາເຮັດກິນເຂົ້າກິນນ້ຳປົກກະຕິທົ່ວໄປນີ້ແຫຼະ. ແຕ່ເພີ່ມເຕີມມີເຄ້ກມາເປົ່າ ເຄ້ກກ້ອນນ້ອຍກ້ອນໜຶ່ງ ມາໃຫ້ສອງສາມພໍ່ແມ່ລູກເຮົາເປົ່ານຳກັນເນາະ. ຄືບັນຍາກາດກໍຄືເປັນໃຈແຮງ. ຝົນຕົກ ດຽວໃຫ້ເບິ່ງ. ຕອນນີ້ແມ່ນຄົບໝົດແລ້ວເນາະ ເຄື່ອງທີ່ເຮົາຈະຕົ້ມ. ດຽວຄຸນແມ່ຈະເລີ່ມລະ ຄຸນແມ່ລ້າງຜັກຢູ່. ສີສັນໜ້າກິນມາກ. ຄຸນແມ່ກິນເປັນອັນຍົກໂປ້ ຫັນໜ້າມາ. ບໍ່ແມ່ນຍົກໂປ້ເດ້. ອ້າວ ປ່ຽນ ກິນປາເຫລອ? ໂອ້ ອອກຫ່າງໄກໆເລີຍຈ້າ. ແຕກຕຸບແຕກຕັບ. ເສັ້ນເຕົ້າຫູ້ນີ້ໃສ່ຫຼາຍໆເລີຍທຸກຄົນ ກີຕາກັບຄີມມັກ ມັກ. ໂອ້ ຫອມສຸດທຸກຄົນ ຫອມແທ້ຫອມວ່າ. ໃສ່ເລີຍ. ອັນນີ້ອະໄລອະ? ຜົງ ມາຄຸກຜົງ. ສົມມຸດບໍ່ ແບບວ່າ ໃຜ ຄັນບໍ່ເຜັດ ຜູ້ໃດມັກເຜັດກໍໃສ່. ຈາງເກືອຍັງຈະໄດ້ໃສ່ອັນນີ້ເນາະ. ມັນເຂັ້ມຂຸ້ນ ແຕ່ເຮົານີ້ກິນບໍ່ຄ່ອຍນັ້ນ. ອັນນີ້ມີຫຍັງອະ? ອັນນີ້ກໍໃສ່ເພື່ອໃຫ້ມັນເຂັ້ມຂຸ້ນ ມັນໜຽວນະ ມັນເປັນແປ້ງ. ແຕ່ເຮົາບໍ່ຄ່ອຍໃສ່ດອກ ໃສ່ແຕ່ຢ່າງດຽວ. ຄຸນພໍ່ຈະບໍ່ຄ່ອຍມັກເຜັດ. ອັນນີ້ບໍ່ເຜັດຫຼາຍ. ບໍ່ໃສ່ໝົດເດ້. ມັນເຜັດໂພດ ອີ່ແມ່ກໍບໍ່ຄ່ອຍປານໃດ. ບໍ່ກ້າເຂົ້າໃກ້ປານໃດ. ທີ່ສຸດ ທີ່ສຸດ. ເປັນໝໍ້ໃຫຍ່ໆເດີ. ຫອມສຸດນະ. ໃສ່ນ້ຳ ດຽວບາດໜຶ່ງຖ້າໃສ່ນ້ຳ. ຢາກໄອອະ. ຊິມໃໝ່ ເອົານ້ຳໃສ່ອີກໜ້ອຍໜຶ່ງ ຜົງນົວໃສ່ນິດໜຶ່ງ. ໜ້ອຍດຽວພໍ. ເພາະວ່າແຈ່ວມັນນົວຢູ່ແລ້ວ. ດຽວຖ້ານ້ຳຟົດແລ້ວກໍໃສ່ເສັ້ນເນາະທຸກຄົນເນາະ. ໃສ່ເລີຍກໍໄດ້ເສັ້ນ. ໃສ່ເລີຍ. ເສັ້ນດຳໃສ່ເລີຍ. ວ້າໂທ້. ມື້ນີ້ບໍ່ໄດ້ໃສ່ລູກຊີ້ນເນາະ. ບໍ່ ຕ້ອງບໍ່ໃສ່ ເຮັດໄປຕາມມີຕາມເກີດ ເພາະວ່າຮ້ານເຂົາປິດ ເຂົາ ແມ່ນເບິດ ໄປສອງຮ້ານກໍບໍ່ຢູ່. ເອົາລົງເລີຍ. ດຽວຖ້າເສັ້ນສຸກເນາະທຸກຄົນເນາະ ແລ້ວເຮົາຊິນຳເສັ້ນກັບຜັກລົງໄປ. ເລີ່ມໃສ່ແລ້ວເດີທຸກຄົນ ນີ້ ຈັກໜ້ອຍກໍຊິໄດ້ກິນແລ້ວ. ຖ້ານ້າມາບາດໜຶ່ງກ່ອນ ບາດໜຶ່ງນ້າກໍຊິມາ. ແມ່ນ. ອະລ່ອຍ. ທຸກຄົນ ຕອນນີ້ແມ່ນແລ້ວເປັນທີ່ຮຽບຮ້ອຍແລ້ວເນາະ. ດຽວໄປຖ້າເບິ່ງຕອນເຮົາຮັບປະທານເລີຍ. ນີ້ ເຈົ້າຂອງວັນເກີດຄຸນພໍ່ ແຊບບໍ່? ຕ້ອງຂອບໃຈຄຸນນ້າເດີເນາະ. ແມ່ນ. ມື້ນີ້ຄຸນແມ່ບໍ່ໄດ້ຈົກຖົງເດ້. ຄຸນນ້າເພິ່ນໄດ້ຈົກ ຄຸນນ້າມິໂຕກັບຄຸນນ້າບຸນມີເດ້. ໄປ ໄປ ໄປກິນກັນເລີຍ. ດຽວນ້າອີກສອງຄົນຈະນຳມາ ນ້າຊາຍຂອງຄິມ. ຕອນນີ້ເຮົາກຳລັງຊິໄປ ຈະໄປສະພາອີ່ພໍ່. ໄປ ອີ່ແມ່ຂຶ້ນໄປກ່ອນ ໄປ. ບໍ່ ເຮົາຕ້ອງນັດພໍ່. ອີ່ພໍ່ດູ. ຕາມມາໃສ່ຄົນນີ້ຍັງບໍ່ຖືຕົວເອງ. ບໍ່ ໃສ່ຕາ. ເອົາກີຕາ ກີຕາໃສ່ ກີຕາ. Birthday to you. Happy birthday to you. Happy birthday, happy birthday, happy birthday to you. ເອົາ ເອົາເນາະ. ຂໍໃຫ້ສຸຂະພາບແຂງແຮງເດີ. ຂໍໃຫ້ທຸກຄົນບຸນຄ້ຳນຳສູ່ ຢູ່ໆ ຍິ່ງອາຍຸໝັ້ນຂວັນຍືນເນີ ຊື້ໄດ້ຂາຍໝານ ໃຫ້ລ່ຳລວຍ ໃຫ້ລວຍ ໃຫ້ລວຍເນີ. ຊື້ໄດ້ຂາຍແພງເນາະ ຊື້ຂາຍແພງ. ເພິ່ນເອົາອັນນັ້ນອອກກ່ອນ. ນະ ເບິ່ງ ເບິ່ງ ເບິ່ງ. ໜູຢາກຕິດອັນນີ້ແມ່. ໂອ້ ມັນຕິດອັນນັ້ນບໍ່ໄດ້ແລ້ວຕົວນີ້ນະ. ມັນກໍອີກນະລູກ. ໂອ້ ເບິ່ງເອົາເຈຍ.